ທາງ R1 ເດີທຸກຄົນ. ເສັ້ນທາງ R1 ຍາມແລງຍັງໂລ່ງຢູ່ ຍັງແລ່ນໄດ້ຢູ່ເດີພີ່ນ້ອງ. ແຕ່ຖ້າກາງຄືນກໍມີແສງໄຟ ເພິ່ນຈະເປີດໄຟແຕ່ຍາມກາງຄືນ ກາງເວັນເພິ່ນບໍ່ໄດ້ເປີດເດີ ເພາະວ່າຄ່ຳໆຈັກໜ້ອຍກໍຊິມີລົດຫຼາຍເນາະພີ່ນ້ອງເນາະ. ນີ້ຄືເສັ້ນ R1 ລົງໄປນີ້ກໍຊິວົງວຽນອາຊຽນ ແລ້ວກໍສຸດເຂດກໍຄືວົງວຽນກະບອງເດີພີ່ນ້ອງ. ຂ້ອຍນີ້ກໍໃກ້ຊິຮອດວົງວຽນອາຊຽນແລ້ວເດ້. ຂີ່ລົງໄປເລື້ອຍໆ ສຸດ ເປັນເສັ້ນທາງຫຼັກທີ່ວ່າເສັ້ນຂອບນອກເນາະທຸກຄົນເນາະ. ເປັນໃຈກາງເສັ້ນທາງສອງເລນແຂວງສະຫວັນນະເຂດ ເປັນເສັ້ນທາງໃຫຍ່ ກໍຊິສວຍງາມ ມີທຸງປະດັບປະດາ ປູກກົກໄມ້ຢູ່ຕົງກາງ. ນີ້ເຖິງຕະຫຼາດວາສະໜາແລ້ວທຸກຄົນ. ບັນຍາກາດກໍຊິບໍ່ມີລົດປານໃດເນາະ. ສັກພັກໜຶ່ງກໍຈະຮອດວົງວຽນອາຊຽນ. ຮອດວົງວຽນອາຊຽນແລ້ວກໍຍາວສຸດລົງໄປເລີຍເດີທຸກຄົນເດີ. ດຽວຊິອັບເດດເປັນຄລິບເປັນຄລິບໄປເດີພີ່ນ້ອງເດີ ໃຫ້ທຸກຄົນເຫັນນຳກັນເນາະ ວ່າເສັ້ນ R1 ສວຍງາມຂະໜາດໃດ. ນີ້ບັນຍາກາດສວຍງາມອີ່ຫຼີເດີພີ່ນ້ອງເດີ.